ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ ພີ່ນ້ອງເອີຍເນາະ. ມາຢູ່ໃກ້ຕິ ໃກ້ຢ້ານ ນ້ອງບອງແບກເອງເລີຍ. ອຶບ ໄປ. ໜັກຢູ່ບໍ່ອ້າຍ? ໜັກແລ້ວ. ວ້າ ໂຕ ແມ່ນ ນ້ອງບອງເນາະ ກິນ ສົ່ງໜັກແຮງເລີຍນີ້. ເຮັດຄືກໍເຮັດ ມີແຕ່ຍິ້ມ ມີແຕ່ຈັບນີ້. ໂອ້ ແນວນັ້ນ. ແມ່ນ. ໂອ້ຍ ຕົກຕີນແລ້ວ ຂ້ອຍບໍ່ໄດ້ດອກ ຍອມ. ລອກເບິດແລ້ວຝ່າມືນີ້. ມັນຕ້ອງຊ່ຽວຊານເນາະ. ບໍ່ຊ່ຽວຊານຫຼຸດຖືກມືເດີ. ມັນບໍ່ເປັນ. ໂປນປິ່ນແດດໆໆ ເຊົ້ານີ້ກຳລັງເຮັດບໍ່ 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59. ໜ້າຈະໄດ້ດອກເນາະ ຮ້ອຍເນາະ. ພໍໃຫ້ເບິ່ງນັ້ນແດ່. ອັນນີ້ດິນຂອງນ້ອງຮອດນີ້ບໍ່ ແມ່ນບໍ່? ໂດຍ ຮອດກ້ອນຫີນ. ກ້ອນຫີນນີ້ບໍ່? ໂດຍ. ແລ້ວຮອດໃສບັດນີ້? ຮອດຢູ່ພຸ້ນ. ຮອດຢູ່ກົກໝາກຫຸ່ງ. ຮະ? ຢູ່ກົກໝາກຫຸ່ງນະ. ຮອດຫັ້ນ. ໂອ້ ຮອດຮົ້ວຫັ້ນບໍ່? ໂດຍ. ອັນນີ້ບໍ່ ຫ້ອງນ້ຳຫັ້ນ? ໂດຍ. ປ້າ ລູກ ຍັງເຂົ້າໄດ້ຢູ່ບໍ່? ດົນບໍ່ເຄີຍເຂົ້າ ເຕັມແລ້ວ. ບັດນີ້ພວກນ້ອງໄປເຂົ້າຢູ່ໃສກັນບັດນີ້? ຫ້ອງນ້ຳລຸງ. ອໍ ອັນນັ້ນບໍ່? ໂດຍ. ປ້າ ພີ່ນ້ອງເອີຍ ເປີດພາບມາອີກແລ້ວ ຮອດບ້ານນ້ອງບອງ ພີ່ນ້ອງເອີຍເນາະ. ໂຕ ມື້ນີ້ກະ ຕີນເສົາ ອຶບ ຕີນເສົາ. ບໍ່ເປັນຫຍັງບໍ່? ເອົາເສົາລົງ ບໍ່ເປັນຫຍັງເນາະ? ເອົາເສົາລົງໃສ່ ບໍ່ເປັນຫຍັງເນາະ? ໂອເຄ ໄປ ພີ່ນ້ອງເອີຍ. ໄປ ໄປ ເອົາລົງ ເອົາເສົາລົງ. ໄດ້ບໍ່? ເສຍໄກ່ເລີຍ. ໄປ ໄປ ເອົາລົງ ເອົາລົງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ ພີ່ນ້ອງເອີຍເນາະ. ມາຢູ່ໃກ້ຕິ ໃກ້ຢ້ານ. ນ້ອງບອງແບກເອງເລີຍ. ອຶບ ໄປ. ໜັກຢູ່ບໍ່ອ້າຍ? ໜັກແລ້ວ. ປ້າ ໂຕ ແມ່ນ. ໄດ້ໄວກວ່າເນາະ. ຫຼືວ່າຈົມມາບໍ່ ໄວກວ່າ? ໂຍ ເປັນຫຍັງວະ ໃສ່ຄົນນີ້ ອຶບ ສີ່ຄົນເຮົາ. ເຮົາຊຽນຢູ່ແຫຼະ ຄ່ອຍລົງ ໃຈຖືກຕີນ. ເທື່ອລະໜ້ອຍ ເທື່ອລະໜ້ອຍ. ເສົາແມ່ນ ຕີນເສົາແມ່ນ. ຈັກແມັດນີ້ ແມັດເທົ່າໃດນີ້ ຄວາມສູງ? 20 ແມັດ. ຄວາມສູງນີ້ 20 ແມັດ ແມັດໜຶ່ງອະ ແມັດໜຶ່ງ 20 ແມັດ 2 ແມັດພີ້ລະ 2 ແມັດ. 20 ແມັດ. 20 ແມັດ ເທິງພຸ້ນ ເພື່ອ 20 ແມັດ. ສະບາຍດີ ສະບາຍດີເພິ່ນ. ສະບາຍດີເດີບ່າວນົງ. ໂດຍ ສະບາຍດີ. ປ້າ ໂຕ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ. ຍຸອາຕູນ ໝົດເກົ້າເສົາ ພີ່ນ້ອງເອີຍ. ໂຕ ອຶບ. ເທື່ອລະໜ້ອຍ ເທື່ອລະໜ້ອຍ ມື້ນີ້ຕີນເສົາ ມື້ອື່ນເສົາ ມື້ຮືຫຼັງຄາ ເສົາ. ມີແຕ່ແປດບໍ່? ແປດ ເຈັດ ແປດ ເຈັດ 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 ຈະໄດ້ຊື້ສອງເສົາ. ສອງ. ຊື້ສອງເສົາມາຕື່ມ ທາງນ້ອງບອງ. ເສົາເຮືອນ ໂຍະໆ ພີ້ ຕູນ ພີ່ນ້ອງເອີຍເນາະ ເສົາມາແລ້ວ. ຄ່ອຍໄດ້ຕູນ ມັນງອດໜີບມືໄດ໋ ມັນງອດໜີບມື ບໍ່ຄື ຈົ່ມໄດ້ບໍ່ເສົາເພິ່ນ? ໄດ້ຢູ່ ໄດ້ບໍ່? ໜັກເຕີບ ຍັງບໍ່ໄດ້ ບໍ່ໄດ້ບໍ່ ສອງຄົນ ບໍ່ຈົ່ມມື້ນັ້ນສາມຄົນ ຍັງເອົາໄມ້ຫ້ອງ ຄືເຮົາຫ້ອງມື້ນັ້ນຕິ? ແມ່ນ ມື້ນັ້ນກໍເຂົາແຕ່ວ່າມາສົ່ງແມ່ນບໍ່? ໂດຍ ອໍ ຢູ່ພຸ້ນ ບ້ານນ້ອງສາລີພຸ້ນ. ເຂົາດຽວດອກ ອ້າຍເຮັດເບິດ ເກົ້າເສົາເນາະ. ເອົາໄມ້ອັນຕິ ໄມ້ພື້ນສອງອັນເດີ. ໂອ້ຍ ໂອ້ຍ ເອົາເສີບເຂົ້າເລີຍ ເພາະວ່າຊິແບກສອງອັນ. ເອົາມັນນອນລົງກ່ອນກໍໄດ້ ຢ່າມັນຫຼົບ. ມື້ນີ້ເສົາແມັດໜຶ່ງ ເນາະ ພີນຕະຫຼາດ ຢາກເຕະຕະຫຼອດ ເຕັມ ເຮືອນນ້ອງບອງຈະບໍ່ມີຫີນ ມີແຕ່ຫີນເຕັມ ເບື້ອງນັ້ນ ໄດ້ບໍ່ ບໍ່ໄດ້ກໍຢ່າ ບໍ່ຫາກໍຢ່າແຫຼະ ເບິດແລ້ວນີ້ ຊິໝົດແລ້ວ ຢ່າແລ້ວ. ປາໂທ້ ຄຶບ ໄມ້ນ້ອງ ນ້ອງບອງພຸ້ນ ແຕ່ເພິ່ນປາກອີ່ຫຍັງບໍ່ຮູ້ ຊິ ລະເສົາ ໝົດເກົ້າເສົາ. ໂຕ ອຶບ ເກົ້າເສົາ ມື້ນີ້ໄດ້ເສົາ ມື້ອື່ນອີກ. ໂຕ ໂອ້ ມີບໍ່? ເບິດແລ້ວເດ້ ຢ່າແລ້ວ ໝົດແລ້ວ ແລ້ວແຫຼະ ຍັງສອງເສົາ ກິງເອົາຈັ່ງຊີ້ເລີຍພີ່ນ້ອງເອີຍ. ໂຕ ໂຕ ມາຫາບໍ່ຕູນ ຫາບໍ່ຕູນ. ໂອ້ ເຈົ້າແລ້ວ ເຈົ້າມັນເຄີຍເຮັດເດ້ ເຂົາລືມເດ້ ລືມແລ້ວ ເຈົ້າເຄີຍເຮັດ ເຈົ້າ ຕອນແລກນີ້ເນາະ ເຂົາລຶ້ງເຮັດລຶ້ງອັນນີ້ແຫຼະ ນອນຮັບໂທດອີກ ນອນຮັບໂທດອີກ ໄປ ກິງ ເບົາຕູນເປັນບໍ່? ລອງ ລອງ ເປັນບໍ່ກິງ? ລອງເບິ່ງ ອຶບ ໃຫ້ນ້ອງບອງລອງກິງ ຊົງໜັກແຮງເລີຍນີ້ ມີແຕ່ຍິ້ມ ມີແຕ່ຈັບນີ້ ໂອ້ ແນວນັ້ນ ແມ່ນ ໂອ້ຍ ຕົກຕີນແລ້ວ ຂ້ອຍບໍ່ໄດ້ດອກ ຍອມ ລອກເບິດແລ້ວຝ່າມືນີ້ ມັນຕ້ອງຊ່ຽວຊານເນາະ ບໍ່ຊ່ຽວຊານຫຼຸດຖືກມືເດີ ມັນບໍ່ເປັນ ໂຜນປິ່ນແດດໆໆ ເຊົານີ້ ກຳລັງເຮັດບໍ່? ເປັນຢູ່ບໍ່? ເປັນຢູ່ເດ້ ແຕ່ລະໜ້ອຍ ຢ້ານແຕ່ຕັບຕີນນັ້ນແຫຼະ ໂທ້ ມີສາມເສົາ ກໍຮຽບຮ້ອຍ ພັກໜຶ່ງມື້ ສົມທີ່ລໍຄອຍບໍ່? ສົມບໍ່? ຂາດມື້ດຽວນີ້ ສົມບໍ່? ພັກໜຶ່ງມື້ ມັນບໍ່ພັກພີ່ນ້ອງເອີຍເນາະ ນ້ອງບອງ ບໍ່ຊິໄປສວນຕະຫຼອດບໍ່? FC ວ່າ ເບົານົງບອກເລີຍຊະ ຍັງຊິລີລາຫຼາຍ ຍັງຊິນັ້ນຢູ່ ບອກນ້ອງເລີຍຊະ ຄັນບອກກະໃຫ້ນ້ອງລຸ້ນຢູ່ ໄປກ່ອນພີ່ນ້ອງເອີຍເນາະ ເຈົ້າ ມັນຈັ່ງຕື່ນເຕັ້ນແມ່ນບໍ່? ບໍ່ນີ້ນອນບໍ່ຫຼັບໝົດຄືນນະ ເກົ້າເສົາ ໄດ້ເສົາ ໄດ້ຕີນເສົາມື້ນີ້ ລ້ານແປດມື້ນີ້ເນາະ ແມ່ນ ລ້ານແປດ ເຫຼືອນັ້ນກະໃຫ້ນ້ອງ ບັດ ເນາະ ໂຕນ້ອຍນີ້ ໂຕ 30 ຫັ້ນເດ້ ເສົາເທົ່າໃດໂຕນັ້ນ? 30 ມັນ 50 ພັນກີບ ເອົາໂຕນັ້ນບໍ່? ເສົາມັນກໍສັ້ນເດ້ຫັ້ນ ຊິເອົາໂຕນັ້ນກໍຕ່ຳອີກ ບໍ່ ຖາມລາຄາຊື່ 30 ຖາມລາຄາຊື່ໆ ໃສ່ຫ້ອງນ້ຳໄດ້ຢູ່ບໍ່ໂກ? ເຮືອນຄົວເດ້ເນາະ ຖາມລາຄາ ແ ຮືອນຄົວນ້ອງສາລີຍັງ 30 ກັນເດ້ 30 ກັນ ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ ຈັບ ກໍຄືຮຽບຮ້ອຍ ຊິເອັມຮ້ອຍກິນ ເອັມຮ້ອຍ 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 ອ້າຍ ໂດຍ ໂດຍ ໃຫ້ອັນອ້າຍໄປເດີ ໂດຍ ຂອບໃຈຫຼາຍ ຂອບໃຈ ເດີ ເນາະ ປອດໄພເດີ ໂດຍ ບໍ່ສະບາຍກັນນັ້ນນີ້ ໂດຍ ບໍ່ສະບາຍປານໃດ ສະບາຍກໍແຕ່ຈະເປັນແຫຼະ ຈະເປັນມາສົ່ງພີ່ນ້ອງເອີຍ ມັນເປັນຈັ່ງໃດ ຄ່ອຍໄປຄ່ອຍມາເດີ ຍັງບໍ່ທັນເພິ່ນແວະໄປອີ່ຫຍັງ ຢູ່ບ້ານໂປ່ງເນາະ ແວະໄປຊື້ນະ ຄືວ່າຊິບໍ່ທັນເພິ່ນແຫຼະ ພີ່ນ້ອງເອີຍເນາະ ລາວບໍ່ທັນຈັກບໍ່ ຢູ່ບ່ອນນີ້ ລາວຈັກແລ້ວບໍ່? ນີ້ບໍ່? ລາວຮູ້ແຕ່ບ້ານ ອໍ ລາວບໍ່ຮູ້ດອກວ່າເຮືອນຢູ່ໃສ ຮູ້ແຕ່ວ່າບ້ານນາຮັງ ພີ່ນ້ອງເອີຍເນາະ ຮູ້ແຕ່ບ້ານ ໄປ ບ້ານນີ້ ໂອ້ ເສົາຮຽບຮ້ອຍ ລ້ານແປດເນາະ ຖ້າວ່າເສົາໜຶ່ງ 200,000 ແມ່ນບໍ່? ໄດ້ເກົ້າເສົາ ພໍ່ເພິ່ນ ພໍ່ນ້ອຍເພິ່ນ ມານີ້ຕິ ຄືວ່າອາຍກ້ອງ ອາຍກ້ອງອີກແລ້ວ ພີ່ນ້ອງເອີຍເນາະ ທາງພໍ່ນ້ອຍເພິ່ນ ຕອນສາວບອງອາຍກ້ອງ ພີ່ນ້ອງເອີຍ ຊື້ຫຍັງຫັ້ນແຫຼະ ຊື້ເສົາ ຊື້ດິນເສົາ ຊື້ຫຼາຍຢ່າງ ຊື້ຕະປອກຕະປູກັນນຳເພິ່ນ ນີ້ວ່າຊື້ແຮ່ຊື້ຊາຍ ຖ້າວ່າມີງົບກໍຈະຊື້ນຳເພິ່ນນັ້ນແຫຼະ ບັນຍາກາດມື້ນີ້ກໍດີພີ່ນ້ອງເອີຍ ທາງນີ້ ໃຫ້ເພິ່ນວ່າ ແຕ່ວ່າຄຶ້ມໆຢູ່ທາງນັ້ນ ບໍ່ເອົາ ຝົນກໍຊິຕົກ ໃຫ້ 100,000 ນີ້ເປັນເຮືອນຂອງລາວພີ່ນ້ອງ ໃຫ້ທາງນ້ອງເພິ່ນ ຂໍໃຫ້ທາງ ປາດໂທ້ ເປັນເຮືອນຊານເຮົາພີ່ນ້ອງເນາະ ເພາະວ່າຕອນນີ້ຍັງໄດ້ຕີນເສົາມາແລ້ວ ເຫຼືອໄມ້ພີ່ນ້ອງເນາະ ນີ້ໄດ້ຕີນເສົາທັງໝົດເກົ້າເສົາ ພີ້ ປາດໂທ້ 25 26 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59 ໜ້າຈະໄດ້ອີກດອກເນາະ ຮ້ອຍເນາະ 61 ພໍໃຫ້ເບື້ອງນັ້ນແດ່ 64 65 67 68 68 ບໍ່ຮອດຮ້ອຍເນາະ 68 69 70 71 72 73 74 75 76 77 78 78 ມີແຕ່ 78 ແຜ່ນ 78 ພີ້ເດ້ ຍັງອີກບໍ່ທາງນະ 79 80 81 82 83 84 85 86 87 88 89 90 91 92 90 ແຕ່ວ່າໜ້າບໍ່ເຖິງໜ້າ 20 ແມ່ນບໍ່? ບໍ່ເຖິງດອກ ໜ້າ 15 ປະມານໜ້າ 15 15 ໄມ້ເຊັນເດ້ ໃນຢູ່ລຸ່ມໄມ້ເຊັນ 80 ນີ້ກໍຍັງບໍ່ພໍ ເພາະວ່າ 100 ໜ້າຈະພໍນະເນາະ ໄມ້ແປ້ນ ໄມ້ແປ້ນປູບໍ່ ຫຼືວ່າໄມ້ແປ້ນແອບ? ແປ້ນປູແຫຼະ ແປ້ນປູ ແປ້ນປູໜ້າຈະພໍ ແຕ່ວ່າມັນ ບໍ່ພໍກໍຂະໜາດນ້ອຍ ແມ່ນ ບໍ່ພໍເຮົາກໍຈັ່ງວ່າມັນກັນປັນໃໝ່ແມ່ນບໍ່? ບັດນີ້ເຮືອນຈັກຄູນ ຄູນເທົ່າໃດ? ເຮັດນີ້ປະມານ ຄັນວ່າເຮັດກໍປະມານ 6 ຄູນ ສ່ຳນ້ອງເດີມ 6 ຄູນ 7 ຄືນ້ອງເດີມແຫຼະ ສ່ຳນ້ອງເດີມ 6 ຄູນ 7 ອໍ ແຕ່ວ່າເຮົາຢາກໃຫ້ມັນອອກນອກຊານ ໃຫ້ມັນໃຫຍ່ຫ້ອງໜຶ່ງກໍ 7 ຄູນ 7 ແມ່ນບໍ່? ພໍດີແມ່ນບໍ່? 7 ຄູນ 7 ພໍດີ ມັນກໍແຕ່ງຫ້ອງໜຶ່ງອັນໃຫຍ່ເດ້ ໃຫຍ່ສ່ຳກັນເລີຍ ອອກແບບເດ້ 7 ຄູນ 7 ຫຼືວ່າ 7 ຄູນ 7 6 ຄູນ 7 ກໍໄດ້ ພີ່ນ້ອງເອີຍເນາະ 6 ຄູນ 7 ກໍໄດ້ ຖ້າວ່າເຮັດເຮືອນເພິ່ນກໍ ອັນເຮັດເບິ່ງນີ້ແມ່ນບໍ່? ບໍ່ນີ້ ໂດຍ ດິນນ້ອຍບໍ່ນີ້? ຄືວ່ານວ່າຫຼາຍເດ້ ຮອດໃສ ຮອດໃສດິນ ຍໍອອກ ສົມມຸດຍໍອອກກໍບໍ່ໄດ້ແມ່ນບໍ່? ມັນຈະມາຄືເກົ່າ ມາໄປຢູ່ໃສບາດ ນອນເຮືອນພີ່ນ້ອງໄດ້ເນາະ ບໍ່ໄດ້ອີກ ເຮັດກະຕູບນ້ອຍໆໄດ້ເນາະ ໂອ້ ຍ້າຍຕົວນີ້ລົງໄປໄດ້ ເອົາຮອດໃສບັດນີ້ ດິນບັດນີ້ເນາະ ແຕ່ກ້ອນຫີນ ແຕ່ກ້ອນຫີນຮອດ ຮອດຫົວພຸ້ນບໍ່? ໂອ້ ໄດ້ຢູ່ດອກ ມີແຕ່ຍໍຫັ້ນແຫຼະ ຍໍຕົວນີ້ໄດ້ຢູ່ ເຮືອນນີ້ ຝັ່ງນີ້ມັນນ້ອຍແມ່ນບໍ່? ຕົວນີ້ໄປນ້ອຍແມ່ນບໍ່? ມັນໃຫຍ່ໆ ບ່ອນນີ້ແມ່ນບໍ່? ໃຫຍ່ຂຶ້ນມານີ້ພີ່ນ້ອງ ແຕ່ນັ້ນມັນນ້ອຍ ບໍ່ໄດ້ບໍ່? 6 ແມັດໄດ້ບໍ່? ແຕ່ຫ້ອງນ້ຳບໍ່ ຕົວນີ້ບໍ່? ໂດຍ ບໍ່ສົ່ງໄດ້ດອກ 6 ແມັດຫັ້ນ 5 ແມັດນີ້ ປະມານນັ້ນ 5 ແມັດໜ້າຈະໄດ້ຢູ່ 5 ແມັດ. ຕ້ອງໄດ້ຍໍອັນນີ້ ຕ້ອງຍໍຂຶ້ນໄປເທິງພຸ້ນແຫຼະ. ຍໍລົງພຸ້ນເລີຍ. ເພາະວ່າເຮືອນຊິຕັ້ງຢູ່ລຸ່ມບໍ່ ຕັ້ງຢູ່ເທິງເຮືອນ? ເຮືອນຫັ້ນລຸງໃຫ້ຕັ້ງຢູ່ນີ້. ຢູ່ນີ້. ມີແຕ່ຍັບໄປພຸ້ນຫັ້ນແຫຼະ. ມັນຈະມ້າງພວກນີ້ແຫຼະ ມ້າງພວກນີ້ກໍຍໍເຮືອນລົງລຸ່ມ. ຕາມແບບຕາມແຜນມັນຄົບກ່ອນຈຶ່ງວ່າກັນ ຄົບໄມ້ກ່ອນ ຍັງໄມ້ ຍັງສົມທົບຢູ່. ແມ່ນ ຍັງສົມທົບພີ່ນ້ອງເອີຍເນາະ. ຍັງໄມ້ ຍັງຂາດຫຼາຍເດ້. ທາງເບົາໂກກໍດີເນາະ ຖ້າມີຜູ້ໃຫຍ່ເພິ່ນ ໂດຍ ໂດຍ ໂດຍ. ທາງເບົາໂກຊ່ວຍເຫຼືອກໍດີພີ່ນ້ອງເນາະ ຫຼາຍຊ່ອງທາງຫັ້ນແຫຼະ. ໂດຍ. ເພາະເຮົາກໍຊ່ອຍນ້ອງໃຫ້ມັນໄດ້ເຮືອນໃໝ່ຫັ້ນແຫຼະ ເຮົາ ສີນີ້ກໍໄດ້ຢູ່ພີ່ນ້ອງ ປົງແຕ່ງ ແຕ່ວ່າຕີນເສົາມັນຈັກຊິຮອດໃສ. ແມ່ນ ຜູ້ຈົນລຸເບິດແຫຼະ ຊິຫັກແຫຼະ ເຮົາກໍຕີກໍລຸເບິດພີ່ນ້ອງເອີຍເນາະ. ເພາະວ່າໄມ້ ລຸອອກເບິດແຫຼະ ໜ້າຈະພໍແລ້ວ ໄມ້ແປ້ນໜ້າຈະພໍ ຍັງໄມ້ເສັ້ນໄມ້ຄາງ ພໍຍັງໜ້ອຍໜຶ່ງນະ ໄມ້ແປ້ນ ໄມ້ເສັ້ນໄມ້ຄາງ 50 ແຜ່ນ ພໍປະມານນັ້ນ. ເພາະວ່າເຮືອນນ້ອງສາລີກໍຍັງ 100 ນ້ອງອີ່ພໍ 200 ເປັນປູວ່າ ຂອງນ້ອງສາລີບໍ່? ຕິດເສົາ ເສົາບໍ່? ໄມ້ ເສົາຫວາ ບໍ່ມີ ມີແຕ່ໄມ້ຄາງແມ່ນບໍ່? ໄມ້ຕົງ ໄມ້ຕົງນະ ໄມ້ຕົງ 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 ໄມ້ຕົງແຫຼະ ລຸງວ່າບໍ່ມີ. ແມ່ນ ໄມ້ຕົງ ໄມ້ລູກຕັ້ງ ບໍ່ມີແມ່ນບໍ່? ມີແຕ່ໄມ້ຄາງນີ້ແມ່ນບໍ່? ໂດຍ. ໄມ້ຄາງນີ້ພໍ ໄມ້ຄາງເທົ່າໃດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອ້າວ ບໍ່ແມ່ນຕິຕົວນີ້ ຕົວລຸ່ມບໍ່? ສອງ ສາມ ສີ່ ຕົວລຸ່ມມັນໜ້າຈະບໍ່ແມ່ນ ເປັນໄມ້ເສັ້ນຕົວລຸ່ມ. ອໍ ຕົວ ລຸ່ມໄມ້ເສັ້ນ ຕົວລຸ່ມ ໄມ້ເສັ້ນ ໄມ້ຕົວນີ້ໄມ້ນັ້ນ ຍາວສ່ຳໃດໄມ້ຕົງ ຕົວລຸ່ມນີ້ ຕົວລຸ່ມນີ້ຍາວເດ້ຕົວນີ້. ເອີ ໄມ້ຂໍ້ສອງນີ້ຍາວ ເບິ່ງນີ້ ຈະເບິ່ງແມ່ ໜ້າຈະຈ້ຳພຸ້ນຕິ ໜ້າຈະຈ້ຳເຮືອນພຸ້ນໄດ໋. ໂອ້ ຍາວເຕີບ ຂ້ອຍຢ້ານໄມ້ຫາ ປານຫົກພຸ້ນໄດ໋ ປານຫົກພຸ້ນ. ຕົວນີ້ບໍ່ແມ່ນບໍ່? ເອີ ຕົວລຸ່ມຫັ້ນແຫຼະ ສົນລຸ່ມຫັ້ນ ຕົວລຸ່ມນີ້ຈະ ໜ້າຈະພໍຢູ່ ຕົວລຸ່ມ ເພາະວ່າຫົກເດ້. ແມ່ນບໍ່? ສາທຸ ແມ່ນ ມີແມ່ນ ແມ່ນ ມີໄມ້ແມັດບໍ່? ໄປຖາມຄືເກົ່າ ຈັ່ງໃດຊິວ່າ ໄມ້ແມັດເຮົາໄວ້ຢູ່ເຮືອນ ຖາມ ແມັດເຮົາ ໄມ້ແມັດຢູ່ເຮືອນ ບໍ່ ຢູ່ເຮືອນນ້ອງສາລີເດ້ ຊື້ໄວ້ປະເລີຍ ນ້ອງສາລີ. ອໍ ປະໃຫ້ອ້າຍແດງໃສ່ເລີຍ. ໄມ້ແມັດເຮົາ ໄມ້ແມັດ ໄດ້ໄມ້ແມັດ. ເອົ້າ ນ້ອງບໍ່ຈັກແມ່ນເດ້ ໄມ້ແທ້ກັນນະ ໄມ້ແທ້ ມີບໍ່? ມີບໍ່? ຖ້າມີກໍດີ ດຽວເຮົາເອົາມາແທກເບິ່ງ. ມີແຕ່ເສົາ ແລ້ວໄປຊື້ເສົາ ຊື້ເປັນເສົາ ເສົາໜຶ່ງ ເສົາສອງ ໄມ້ເສັ້ນ ແລ້ວເບິ່ງໃນຄລິບເລີຍຈັກໜ່ອຍ ເສົາ ເປັນໄງກັນເບິ່ງ ຕະຫຼາດໜຶ່ງ ສອງເສົາ. ເສົາ 500,000 ເນາະ. ນີ້ຮອດນີ້ແຕ່ວ່າດິນເພິ່ນເນາະ ແມ່ນບໍ່? ຊື້ນຳອ້າຍແດງກໍໄດ້ ອ້າຍແດງມາສົ່ງ. ນີ້ຮອດນີ້ ດິນເພິ່ນກໍກວ້າງເຕີບຢູ່ ນີ້ແຕ່ວ່າຮອດນະຮະ. ວາງແຜນຈະສ້າງໃນປີນີ້ເນາະ ແຕ່ວ່າມັນບໍ່ທັນ ງົບບໍ່ທັນ ແມ່ນ ພໍ ງົບບໍ່ທັນພໍ ຍັງຫຼາຍ. ຍັງຫຼາຍແຫຼະ ເທື່ອນ້ອຍໆຊື່ນະ. ໂດຍ ອັນນີ້ເສົານີ້ທາງງົບທາງໃຜ ທາງບ່າວນົງບໍ່ ຫຼືທາງບ່າວຕູນ? ທາງບ່າວນົງ. ອໍ ທາງອ້າຍເອງ ທາງອ້າຍໃຫຍ່ໃຈດີເພິ່ນຢູ່ສະຫະລັດອາເມລິກາ ເພິ່ນໂອນມາ 100. ໂດຍ ໂດຍ 100 ຫຼຽນ ກໍຖືກຢູ່ 2,100,000. ໂດຍ. ກໍເລີຍອ້າຍກໍໃຫ້ເພິ່ນ ວານນີ້ 100,000 ວັນນີ້ອີກ 200,000 ເພາະເຂົາຫຼຸດໃຫ້ເດ້. ອໍ ເດ້ ລະເອົາໄມ້ແມັດມາແຫຼະ. ແມ່ນຕົວນີ້ບໍ່? ແມ່ນ. ໄດ້ຈັກເມັດຫັ້ນ ໄມ້ແມັດອັນນີ້ ໄດ້ຫ້າເມັດ ແມ່ນບໍ່ຈັກ. 2,100,000. ແມ່ນ 2,100,000. ຄືວ່າຍັງເຫຼືອເງິນ 100,000. ມີອ້າຍ ເປີດເລີຍບໍ່? ເປີດເລີຍ. ເບິ່ງເດີ ໃຫ້ນ້ອງວານນີ້ 100,000 ແລ້ວກໍໃຫ້ແມ່ນແນ່ເນາະ ກໍພໍດີໝົດ. ມັນໄດ້ອີກ 3 ເມັດ. ເຂົ້າໄປໄດ້ບໍ່ເຈົ້າ? ໄດ້. ເຂົ້າໄປເບິ່ງນະ. ເຂົ້າໄປແທກ. ເຂົ້າໄປເລີຍທາງນັ້ນ. ເບິ່ງນະ ຢູ່ພຸ້ນ ຢູ່ສຸດພຸ້ນ ໄປ ແທກພຸ້ນ ໄປເລີຍ. ລອດໄປເລີຍເດີ ປະມານສ່ຳໃດເຈົ້າຂີດເດີ. ເຂົ້າໄດ້ບໍ່ ນ້ອງບອງ? 3 ແມັດ ໄດ້ແຕ່ 3 ແມັດ. ຢຸດ ອັນຈັບບໍ່ຫັ້ນ ບໍ່ແມ່ນແປ້ນ. ໂອເຄ ຈັບຢ່າງເດີ ຈັບຊື່ເລີຍ ຢູ່ຫັ້ນແຫຼະ. ພໍ ຈະຈັບແປ້ນນັ້ນແຫຼະ. ວາງລົດ ວາງ ວາງຕອນນັ້ນ ໂອເຄ ໄປແຕກມາແຕ່ພຸ້ນບັດນີ້. ສະບາຍດີແມ່ເຖົ້າເດີ. ສະບາຍດີ. ໄປ ຈັບເບິ່ງ ຈັບເບິ່ງ ຈັບມືເດີ. 2 ແມັດ ຄື 6 ແມັດ. 6 ແມັດ. 6 ແມັດປາຍພຸ້ນເດ້. 6 ແມັດ 20 ພໍດີຊັ້ນ ໄມ້ຂ້າງບໍ່? ແມ່ນ. ໄດ້ຕໍ່ ຊິເຮັດ ເທົ່າເຈັດເນາະ ໄດ້ຕໍ່ ຢາກຕໍ່ ຢາກຕໍ່ ຕໍ່ ເພາະວ່າໄມ້ເຮົາມີແຕ່ຫົກ. ຕໍ່ກໍໄດ້ ບໍ່ຍາກ. ຕໍ່ບ່ອນນັ້ນເດ້ ບ່ອນທາງຂຶ້ນຊື່ນະ ເກີນວ່າ ອອກມາ ອອກມາ ໄດ້ບໍ່? ອອກມານອກພີ້ເນາະ. ປາໂທ້ ໄມ້ເຮົາກະມີບໍ່ຫຼາຍ. ໄດ້ບໍ່? ໄປໃສ? ບໍລິການບໍລິຫານງານໂດຍ ໂທ້ ພີ່ນ້ອງເອີຍເນາະ ມາທາງບ້ານນ້ອງບອງອີກຄັ້ງ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ເສົາ ເພື່ອຈະສ້າງບ້ານໃຫ້ນ້ອງ ພີ່ນ້ອງເນາະ. ທັງໝົດກະເກົ້າເສົາເນາະ. ຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອທາງບ່າວນຸ່ງ ພີ່ນ້ອງເອີຍເນາະ. ກ່ອນອື່ນກະສະບາຍດີນ້ອງບອງເດີ. ໂດຍ ສະບາຍດີເດີອ້າຍໂກ້ ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີ ສະບາຍດີເບິດສູ່ຜູ້ຄົນ. ໂດຍ ດີໃຈຈົນເວົ້າບໍ່ອອກ. ດີໃຈແຮງບໍ່? ໂດຍ. ຕື່ນເຕັ້ນເນາະ. ໂດຍ. ໃນຊີວິດນີ້ນ້ອງເຄີຍໄດ້ຫຍັງແດ່ ທີ່ປະທັບໃຈທີ່ສຸດ ຕື່ນເຕັ້ນທີ່ສຸດເລີຍ? ຍັງບໍ່ເຄີຍ. ຍັງບໍ່ເຄີຍບໍ່? ໂດຍ ຫາກະໄດ້ຄັ້ງແລກ. ຫາກະໄດ້ຄັ້ງແລກເນາະ. ໂດຍ. ໂທ້ ພີ່ນ້ອງເອີຍເນາະ ທີມງານກະຢາກສ້າງຄວາມຝັນຂອງນ້ອງເນາະ ພີ່ນ້ອງເນາະ ເພື່ອໃຫ້ສຳເລັດເສັດສິ້ນ ກໍຄືນ້ອງວ່າຢາກໄດ້ບ້ານ ພີ່ນ້ອງເອີຍເນາະ. ຕອນນີ້ກະຄວາມຝັນຂອງນ້ອງກະເລີ່ມທະຍອຍມາແລ້ວ ພີ່ນ້ອງເອີຍເນາະ. ອັນດັບແລກກະຄືໄດ້ເສົາມາແລ້ວ ພີ່ນ້ອງເອີຍເນາະ. ເລື່ອງໄມ້ເລື່ອງຕອກກະນ້ອງກະມີຢູ່ ແຕ່ບໍ່ຫຼາຍ ຢູ່ໃນກອງລ່າງ ພີ່ນ້ອງເອີຍເນາະ. ປາດໂທ້ ພໍ່ແມ່ໄປໃສ? ພໍ່ຍັງຢູ່ບ້ານ. ພໍ່ຢູ່ບ້ານບໍ່? ໂດຍ ແມ່ໄປດຳນາຊ່ວຍພວກພີ່ນ້ອງ. ແມ່ໄປດຳນາຊ່ວຍພີ່ນ້ອງ ພີ່ນ້ອງເອີຍ. ບັດນີ້ທາງນ້ອງກະໄດ້ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດບໍ່? ບໍ່. ໂທ້ ພີ່ນ້ອງເອີຍ ໄດ້ເສົາເກົ້າເສົາແລ້ວ ພີ່ນ້ອງເອີຍ. ເພາະວ່າຄວາມຝັນຂອງນ້ອງກໍຄືຢາກໄດ້ບ້ານ ພີ່ນ້ອງເອີຍເນາະ. ໄປເບິ່ງເບື້ອງລຸ່ມກ່ອນໄປ ເລື່ອງທີ່ດິນ. ອັນນີ້ດິນຂອງນ້ອງຮອດນີ້ບໍ່? ແມ່ນບໍ່? ໂດຍ ຮອດກ້ອນຫີນ. ກ້ອນຫີນນີ້ບໍ່? ໂດຍ. ໄດ້ຮອດໃສບັດນີ້? ຮອດຢູ່ພຸ້ນ. ຮອດຢູ່ກົກໝາກຫຸ່ງ. ຮະ? ຢູ່ກົກໝາກຫຸ່ງນະ. ຮອດຫັ້ນ. ໂອ້ ຮອດຮົ້ວຫັ້ນບໍ່? ໂດຍ. ບັດນີ້ເຂົາແທກຫັ້ນປະມານຈັກແມັດເນາະ? ເຂົາແທກຢູ່ບໍ່ ແຕ່ນີ້ຫາພຸ້ນ? ນ້ອງບໍ່ຮູ້. ນ້ອງບໍ່ຮູ້. ໂດຍ. ບັດທາງນັ້ນເດ? ຍ່າງໄປເບິ່ງທາງນັ້ນ. ດິນນີ້ມັນສວຍເນາະ ແຕ່ວ່າມັນສວຍ ພີ່ນ້ອງເອີຍ. ຮອດພີ້. ດິນນີ້ຮອດນັ້ນບໍ່? ຮອດຮົ້ວຫັ້ນບໍ່? ໂດຍ. ກວ້າງປະມານນີ້. ອັນນີ້ລົກໄກ່ບໍ່ນີ້? ໂດຍ. ອໍ ບັດນີ້ຟືນຂອງໃຜນີ້? ຟືນຂອງນ້ອງເອງ. ມີຫຍັງນີ້ ລ້ຽງເປັດບໍ່ຢູ່ໃນນີ້? ໂດຍ. ອໍ ແລ້ວກໍລ້ຽງເປັດພີ່ນ້ອງ. ອັນນັ້ນກໍຮອດຮົ້ວນີ້ເລີຍບໍ່? ໂດຍ ຮອດຮົ້ວນີ້ນຸ່ງໆ. ດິນມັນຢາກສວຍພີ່ນ້ອງເອີຍ. ພີ້ ອັນນັ້ນກໍຮອດຕົ້ນໝາກຫຸ່ງຫັ້ນພີ່ນ້ອງຫັ້ນ. ໂຕ ຕົ້ນກາເຟຫຍັງນີ້? ກາຕິມໍ. ໂດຍ ກາເຟກາຕິມໍ. ອັນນີ້ບໍ່ ຫ້ອງນ້ຳຫັ້ນ? ໂດຍ. ປາລຸ ຍັງເຂົ້າໄດ້ຢູ່ບໍ່? ດົນບໍ່ເຄີຍເຂົ້າ ເຕັມແລ້ວ. ບັດນີ້ພວກນ້ອງໄປເຂົ້າຢູ່ໃສກັນບັດນີ້? ຫ້ອງນ້ຳລຸງ. ອໍ ອັນນັ້ນບໍ່? ໂດຍ. ອໍ ໂຕ ພີ່ນ້ອງເອີຍເນາະ ຢູ່ໃນເຮືອນຊານບ້ານຊ່ອງມັນ ພີ່ນ້ອງເອີຍ. ເປັດຜູ້ໃດນີ້? ເປັດນ້ອງບໍ່? ໂດຍ. ອໍ ລາວກໍມີເປັດຢູ່ ລາວລ້ຽງເປັດຢູ່ ພີ່ນ້ອງເອີຍ. ພີ້ໄມ້ແປ້ນລາວ. ເຫັນບໍ່? ໄມ້ແປ້ນທີ່ຈະເຮັດບ້ານພີ່ນ້ອງເອີຍເນາະ. ຄວາມຝັນຂອງນ້ອງຄືຢາກໄດ້ບ້ານ. ມື້ນີ້ມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ທາງບ້ານນ້ອງບ້ອງພີ່ນ້ອງເອີຍເນາະ. ເພາະວ່າທີມງານກໍມາຖ່າຍ ເພາະວ່າຄວາມຝັນຂອງນ້ອງຢາກໄດ້ບ້ານ ເພາະວ່າບ້ານຫຼັງນີ້ກະດົນ ຫຼືວ່າຫຼາຍປີແລ້ວພີ່ນ້ອງເອີຍເນາະ. ບັດນີ້ອ້າຍກະບໍ່ໄດ້ຕິດຕໍ່ມາບໍ່? ລາວຕິດຕໍ່ມາຢູ່ບໍ່ອ້າຍເຈົ້າ? ຕິດຕໍ່ຢູ່. ຕິດຕໍ່ຢູ່ບໍ່? ໂດຍ. ລາວກໍໄດ້ໂທໄດ້ແຊັດຢູ່ເນາະ. ລາວຊິບໍ່ມາບໍ່ ຖ້າວ່າໄດ້ບ້ານນີ້? ນ້ອງກໍຍັງບໍ່ຮູ້ ບາງທີໄດ້ມາຢູ່. ອ້າຍເຈົ້າຈັກປີແລ້ວ ອ້າຍເຈົ້າ? 23 ປີ. 23 ປີ. ອໍ ລຸ້ນນ້ອງບ່າວໂກອີກພີ່ນ້ອງເອີຍເນາະ. ພີ້ ດິນເພິ່ນກໍຮອດນີ້ເລີຍພີ່ນ້ອງເອີຍ ຕາມຮົ້ວນີ້ເລີຍ. ໂຕ ປຽງໆ ມື້ນີ້ຂາດວຽກບໍ່ ແມ່ນບໍ່? ໂດຍ. ຄັນບໍ່ຂາດວຽກຊິໄປໃສບັດນີ້? ໄປດຳນາ. ດຳນາ. ໂດຍ. ອໍ ດຳນາໃຜບັດນີ້? ດຳນາພວກພີ່ນ້ອງ. ເຂົາຈ້າງບໍ່ ຫຼືວ່າແນວໃດ? ໄປຊ່ວຍ. ໂອ້ ໄປຊ່ວຍ. ບັດນີ້ຕອນກ່ຽວເຂົ້າກໍແບ່ງເຂົ້າ? ບໍ່. ເຂົາບໍ່ໄດ້ແບ່ງບໍ່? ພວກພີ່ນ້ອງກໍກິນບໍ່ຄຸ້ມນະ. ເອົາໄປຊ່ອຍເຂົາຊື່ໆນີ້ບໍ່? ໂດຍ ແຕ່ວ່າພວກພີ່ນ້ອງ ຖ້າວ່າວ່າງວຽກກໍ ພວກເພິ່ນກໍມາຊ່ວຍນ້ອງອີກ. ອໍ ແບບຊ່ວຍກັນໄປຊ່ວຍກັນມາ. ໂດຍ. ພີ່ນ້ອງເອີຍ ແມ່ເຈົ້າກໍໄປທາງນັ້ນເນາະ. ໂດຍ. ໂທ້ ພີ່ນ້ອງເອີຍ ນີ້ ມື້ນີ້ມາທາງບ້ານນ້ອງບ້ອງ ກໍຄືມາອັບເດດທີ່ດິນ ແລ້ວກະໝ່ອງຈະເຮັດບ້ານພີ່ນ້ອງເອີຍເນາະ. ແຕ່ວ່າງົບທາງທີມງານເຮົາກະມີບໍ່ຫຼາຍພີ່ນ້ອງເອີຍເນາະ ກະມີສ່ວນໜ້ອຍ ທາງບ່າວຕູນ ທາງບ່າວອານຸງ. ແຕ່ວ່າບໍ່ເຈັບເຂົ້າມາແລ້ວບໍ່ຕອນເຊົ້ານີ້? ຍັງ. ຍັງບໍ່? ໂດຍ. ແຕ່ວ່າທາງບ່າວໂກນີ້ຍັງບໍ່ທັນໄດ້ມີງົບອີ່ຫຍັງເລີຍພີ່ນ້ອງເອີຍເນາະ. ກໍມາອັບເດດ ມາຖ່າຍໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ເບິ່ງເນາະ ໄດ້ຊົມ ເພື່ອຈະສ້າງງົບ ຫຼືວ່າຫາງົບເພື່ອສ້າງບ້ານນ້ອງບ້ອງພີ່ນ້ອງ. ປ້າໂທ້ ມື້ນີ້ນ້ອງຢູ່ກັບໃຜຢູ່ຫັ້ນ? ຢູ່ກັບເອື້ອຍ. ຢູ່ກັບເອື້ອຍ. ສະແດງເອື້ອຍນີ້ໄປໃສບໍ່ໄດ້ເລີຍບໍ່? ໂດຍ. ໂອ້ ເນາະ ພີ່ນ້ອງເນາະ ກໍບໍ່ມີຫຍັງມາກມາຍ ກໍມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍຢາກໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນທີ່ເບິ່ງຢູ່ຕອນນີ້ເນາະ. ໂດຍ. ອວຍພອນເພິ່ນເລີຍ. ນ້ອງຂໍອວຍພອນ ຂໍອວຍພອນພວກຜູ້ໃຫຍ່ໃຈບຸນທຸກທ່ານທີ່ເອັນດູເມດຕານ້ອງ ສົງສານນ້ອງ ທີ່ໃຫ້ກຳລັງໃຈນ້ອງມາຕະຫຼອດ. ຂໍຂອບໃຈ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ຫຼືວ່າເຮັດທຸລະກິດວຽກງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳລວຍຕະຫຼອດປີຕະຫຼອດຊາດ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ສ່ຳນັ້ນບໍ່? ອໍ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໂດຍ ບໍ່ເຈັບບໍ່ຈົນ ຂໍໃຫ້ຮຸ່ງເຮືອງຕະຫຼອດປີຕະຫຼອດຊາດຕະຫຼອດໄປເດີ ພໍ່ແມ່ ແລະ FC ແລະ ອ້າຍໂກ້ນຳເດີ. ໂດຍ ພີ່ນ້ອງເອີຍເນາະ ຝາກຕິດຕາມຊ່ອງອ້າຍໂກ້ນຳເດີ. ໂດຍ ໂດຍ FC ພີ່ນ້ອງເອີຍເນາະ ສາທຸ. ໂດຍ ປ້າໂທ້ ເບິ່ງເສົາເຮືອນເພິ່ນພີ່ນ້ອງເອີຍ ເສົາເຮືອນເພິ່ນ ຈົນລຸອອກເບິດແລ້ວພີ່ນ້ອງເນາະ. ຄລິບນີ້ກະບ່າວໂກ້ກະບໍ່ມີຫຍັງມາກມາຍພີ່ນ້ອງເອີຍ ກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເດີພໍ່ເດີແມ່ເນາະ. ຄລິບນີ້ບ່າວໂກ້ກໍຊິຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.